ເປັນຫຍັງຂະເໝນຄືຕ້ອງອາຍເນາະພີ່ນ້ອງ? ເພາະວ່າຊາວຕ່າງຊາດເພິ່ນມັກມາທ່ຽວປະເທດໄທຫຼາຍເນາະພີ່ນ້ອງ. ເບິ່ງເອົາເດີນີ້ ນີ້ຄືສະຫຍາມເນາະພີ່ນ້ອງເນາະ. ເປັນຫຍັງສ້າງລາຍໄດ້ໃຫ້ປະເທດໄທຂະໜາດນີ້ນະພີ່ນ້ອງ. ເບິ່ງເອົາ ໂອ້ຍ ປາດໂທ້ ຮ້າຍກວ່າແມງເມົາພີ່ນ້ອງເອີຍ. ໂອ້ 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 ປາດໂທ້ ຂະເໝນໜ້າແຕກແນ່ນອນບາດນີ້ພີ່ນ້ອງເອີຍ. ນີ້ ໜ້າແຕກແລ້ວ ໜ້າແຕກອີກ ຂະເໝນນີ້ເນາະ. ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສະໝາຍເນາະ. ບ່າວສະໝາຍພາຂະເໝນເນາະ ຫຼາຍໆກຸ່ມ ຫຼາຍໆຄົນເນາະ ຫຼືວ່າອິນຟູຂະເໝນຫຼາຍໆເນາະ ໃຫ້ມາຕີຫູຕີຕາເບິ່ງເນາະວ່າ ເປັນຫຍັງຊາວຕ່າງຊາດຄືຫຼັ່ງໄຫຼເຂົ້າມາທ່ຽວປະເທດໄທເນາະພີ່ນ້ອງ. ເບິ່ງເອົາ ໂອ້ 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 ນີ້ມີແຕ່ຊາວຕ່າງຊາດເດີພີ່ນ້ອງ ແຕ່ບໍ່ມີຂະເໝນເນາະ. ເສຍໃຈນຳຂະເໝນເນາະ ທີ່ວ່າບໍ່ໄດ້ເຂົ້າມາປະເທດໄທເນາະພີ່ນ້ອງ. ເພາະວ່າເປັນຫຍັງຕ່າງຊາດຄືເລືອກທີ່ຈະມາທ່ຽວປະເທດໄທເນາະພີ່ນ້ອງ? ເພາະວ່າມີແຫຼ່ງທ່ອງທ່ຽວຫຼາຍໆສິ່ງຫຼາຍໆຢ່າງເນາະ ທີ່ເຮັດໃຫ້ຊາວຕ່າງຊາດຕິດອົກຕິດໃຈປະເທດໄທເນາະ. ແລ້ວກະບໍ່ມີປະເທດໃດທີ່ວ່າຊາວຕ່າງຊາດມັກໄປຄືປະເທດໄທແລ້ວເນາະພີ່ນ້ອງເນາະ. ນີ້ຄືປະເທດໄທທີ່ວ່າໃຫ້ຄວາມສຳຄັນກັບນັກທ່ອງທ່ຽວຊາວຕ່າງຊາດເນາະ, ບໍ່ວ່າຈະເປັນຝຣັ່ງ, ຍີ່ປຸ່ນ, ເກົາຫຼີ, ໄຕ້ຫວັນເນາະພີ່ນ້ອງ ມີໝົດເນາະ. ເຂົາກະຈະແບບວ່າເຂົ້າໃຈງ່າຍເນາະ ເຂົ້າໃຈດີເນາະວ່າຄວນທຳຈັ່ງໃດຈັ່ງໃດເນາະພີ່ນ້ອງ. ເບິ່ງເອົານີ້ ຊາວຕ່າງຊາດຢືນເປັນແຖວເນາະພີ່ນ້ອງ ເຂົ້າກົດລະບຽບເປັນຂອງປະເທດໄທເນາະ. ພຸ້ນພີ່ນ້ອງເອີຍ ປາດໂທ້ ສະຫຍາມແຕກພີ່ນ້ອງ. ເບິ່ງເອົານີ້ ນີ້ ຢືນເປັນລະບຽບຮຽບຮ້ອຍພີ່ນ້ອງເອີຍ. ນີ້ ໂອ້ໂຫ ຊາວຕ່າງຊາດທັງນັ້ນເລີຍພີ່ນ້ອງນີ້. ດຽວບ່າວສະໝາຍຊິມາເບິ່ງຕອນວ່າເພິ່ນລົງມາຈາກລົດໂດຍສານເນາະພີ່ນ້ອງເນາະ. ກະຂໍອະນຸຍາດຄວາມໄປສະດວກເນາະພີ່ນ້ອງເນາະ, ກະບ່າວສະໝາຍມາຖ່າຍໃຫ້ເບິ່ງເນາະວ່າ ເປັນຫຍັງຂະເໝນຄືຕ້ອງອາຍເນາະພີ່ນ້ອງ. ເພາະວ່າຊາວຕ່າງຊາດເພິ່ນມັກມາທ່ຽວປະເທດໄທຫຼາຍເນາະພີ່ນ້ອງ. ເບິ່ງເອົາເດີນີ້ ນີ້ຄືສະຫຍາມເນາະພີ່ນ້ອງເນາະ. ເປັນຫຍັງສ້າງລາຍໄດ້ໃຫ້ປະເທດໄທຂະໜາດນີ້ນະພີ່ນ້ອງ. ເບິ່ງເອົາ ໂອ້ຍ ປາດໂທ້ ຮ້າຍກວ່າແມງເມົາພີ່ນ້ອງເອີຍ. ໂອ້ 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 ປາດໂທ້ ຂະເໝນໜ້າແຕກແນ່ນອນບາດນີ້ພີ່ນ້ອງເອີຍ. ນີ້ ໜ້າແຕກແລ້ວ ໜ້າແຕກອີກ ຂະເໝນນີ້ເນາະ. ຢູ່ແຕ່ໃນກະລາເນາະພີ່ນ້ອງ ບໍ່ຍອມອອກມາເບິ່ງເລີຍເນາະ. ນີ້ລະຄັບ ອອກຈາກນີ້ມາກະລົງໄປຍ່າງຫ້າງຍ່າງຫຍັງເນາະ. ເບິ່ງເດີ ເພິ່ນເຂົ້າແຖວເປັນລະບຽບຮຽບຮ້ອຍເນາະພີ່ນ້ອງເນາະ. ນີ້ ການທີ່ມາທ່ຽວປະເທດໄທຕ້ອງມີກົດລະບຽບເນາະພີ່ນ້ອງ, ບໍ່ແຊງໜ້າແຊງຕາເນາະພີ່ນ້ອງເນາະ. ນີ້ ໂອ້ ຄວາມຈະເລີນຂອງເພິ່ນອີ່ຫຼີຫຼໍພີ່ນ້ອງເອີຍ. ໂອ້ ຕ້ອງເປັນລະບຽບເນາະພີ່ນ້ອງ. ປາດໂທ້ ສຸດຍອດອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ. ຂະເໝນອາຍແລ້ວອາຍອີກພຸ້ນເດ້ນີ້ເນາະ, ບໍ່ມີປັນຍາໃຫ້ຊາວຕ່າງຊາດໄປທ່ຽວພະນົມເປນເນາະ. ເຮັດຈັ່ງໃດເພິ່ນຊິຢາກໄປທ່ຽວເນາະ? ບໍ່ມີ ແລ້ວກະບໍ່ມີບ່ອນໃຫ້ເພິ່ນທ່ອງທ່ຽວເນາະ, ບໍ່ມີບ່ອນໃຫ້ເພິ່ນວ່າຍ່າງເລ່ນເລາະເລ່ນເນາະ ຊົມບັນຍາກາດ. ນີ້ຄືຊາວຕ່າງຊາດເພິ່ນມານີ້ ຄືມາຢາກເຫັນຄວາມຈະເລີນ ແລະ ຄວາມພັດທະນາຂອງປະເທດໄທເນາະພີ່ນ້ອງ. ນີ້ ຫຼັ່ງໄຫຼກັນເຂົ້າມາ ໂອ້ ຢືນເປັນແຖວລະບຽບຮຽບຮ້ອຍເດີພີ່ນ້ອງເອີຍນີ້. ເພາະວ່າຖ້າໄປຂະເໝນນີ້ ເພິ່ນອາດຊິບໍ່ໄດ້ຢືນ ຖ້າເປັນຂະເໝນເນາະ ອາດຊິບໍ່ໄດ້ຢືນລຽນແຖວແບບນີ້ເນາະພີ່ນ້ອງເນາະ, ອາດຊິສັບສົນ ຫຼື ວຸ່ນວາຍເນາະພີ່ນ້ອງ. ເພາະວ່າບໍ່ມີກົດບໍ່ມີລະບຽບເນາະ, ເປັນຕັ້ງແຕ່ຜູ້ນຳພຸ້ນເນາະພີ່ນ້ອງ. ອັນນີ້ຄືປະເທດໄທນີ້ ໂອ້ໂຫ ລະບຽບຮຽບຮ້ອຍດີພີ່ນ້ອງເນາະ. ໂອ້ຍ ບ່າວສະໝາຍອອນຊອນປະເທດໄທເນາະ. ນີ້ແຫຼະຄັບ ຊາວຕ່າງຊາດເອົາເງິນ ເອົາທອງ ເອົາຄຳມາໃຫ້ປະເທດໄທນີ້ ລາຍໄດ້ແຕ່ລະມື້ນີ້ ບອກໄດ້ເລີຍນະ ຫຼັກຮ້ອຍລ້ານລະພີ່ນ້ອງເອີຍ. ນີ້ຜູ້ໃດຮູ້ຈັກວ່າລາຍໄດ້ແຕ່ລະມື້ເນາະ ພີ່ໆນ້າໆຄົນໄທທຸກຄົນເນາະ ຮູ້ວ່າລາຍໄດ້ແຕ່ລະມື້ຂອງປະເທດໄທນີ້ ສະເພາະຊາວຕ່າງຊາດນີ້ ຕົກລະ 100 ລ້ານ ພັນລ້ານພຸ້ນເນາະ ພີ່ນ້ອງເອີຍ. ເບິ່ງເອົານີ້ ຫຼຸມອອກມາອີກແລ້ວ ພີ່ນ້ອງ. ທາງນັ້ນກໍຫຼຸມອອກ ທາງນີ້ກໍຫຼຸມເຂົ້ານີ້ເນາະ ພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ສຸດຍອດ ສຸດຍອດ ປະເທດໄທອີ່ຫຼີນີ້ ສວຍງາມ ເປັນລະບຽບຮຽບຮ້ອຍ. ຢາກໄປໃສເນາະ ຖາມເຈົ້າໜ້າທີ່ເພິ່ນໄດ້. ຫຼັງຈາກອອກມາຈາກນີ້ກໍຊິໄປທາງນີ້ຕໍ່ເນາະ ພີ່ນ້ອງ. ອັນນີ້ກໍຈະເປັນແບບວ່າເຂົ້າໄປທາງພຸ້ນເນາະ ພີ່ນ້ອງເນາະ. ເຄຫະໄປທາງພຸ້ນແຫຼະ ພີ່ນ້ອງ ໄປທາງບາງນາພຸ້ນເນາະ ພີ່ນ້ອງເນາະ. ເຂົ້າມາກໍຕ້ອງມາ ບໍ່ໄດ້ແຊງຄິວເດ້ ພີ່ນ້ອງເອີຍ ຕ້ອງເປັນລະບຽບຮຽບຮ້ອຍເນາະ. ດຽວບ່າວສົມໝາຍຊິຖ່າຍໃຫ້ເບິ່ງອີກຊັອດໜຶ່ງເນາະ ພີ່ນ້ອງເນາະ. ດຽວບ່າວສົມໝາຍຊິມາໃຫ້ຂະເໝນໜ້າແຕກໄປເລີຍລອບນີ້ເນາະ. ມາອີກແລ້ວ ພີ່ນ້ອງເອີຍ ນີ້ໆ ເບິ່ງເອົານີ້ ຈັກໜ້ອຍຈັກຫຼາຍເນາະ ແຕ່ລະຖ້ຽວ ແຕ່ລະຖ້ຽວເນາະ ຊາວຕ່າງຊາດທັງນັ້ນເລີຍ ພີ່ນ້ອງ. ໂອ້ ອອນຊອນເດ້ ບ່າວສົມໝາຍອອນຊອນປະເທດໄທອີ່ຫຼີເນາະ ດຶງດູດຊາວຕ່າງຊາດມາທ່ຽວປະເທດໄທນີ້ ພີ່ນ້ອງເອີຍ. ໂອ້ ໂອ້ໂຫ ນີ້ແຫຼະຄັບ ສຸດຍອດເມືອງໄທອີ່ຫຼີ ອະລັງການ. ໂອ້ ຊາວຕ່າງຊາດ ພີ່ນ້ອງເອີຍ. ໂອ້ໂຫ ສຸດຍອດອີ່ຫຼີ ພີ່ນ້ອງເອີຍ. ໂອ້ ອອກມາຈາກນີ້ ມາຢືນລໍຖ້າຢູ່ນີ້ເນາະ ພີ່ນ້ອງ. ໂອ້ ແລ້ວກໍເຕັມລົດເຕັມລາງເລີຍເນາະ ພີ່ນ້ອງ. ປາດໂທ້ ອອກຈາກຫັ້ນມາກໍມາເປັນລະບຽບເນາະ ພີ່ນ້ອງ. ໂອ້ ໄປເຂົ້າແຖວ ລຽນແຖວກັນອີກ ພີ່ນ້ອງເອີຍ. ໂອ້ ເນາະ ສຸດຍອດ ຊາວຕ່າງຊາດແຫ່ເຂົ້າປະເທດໄທ ຄືສຸດຍອດອະລັງການອີ່ຫຼີ ພີ່ນ້ອງເອີຍ. ບໍ່ຕ້ອງຫ່ວງເນາະວ່າຊິມີໂຈນ ມີຂະໂມຍ ມີຫຍັງເນາະ ມາກະຊາກກະໂປງກະເປົາເນາະ ພີ່ນ້ອງ. ອັນນີ້ປະເທດໄທເດີ ພີ່ນ້ອງເນາະ. ນີ້ຄືໄທແລນເນາະ ສະຫຍາມເມືອງຍິ້ມເນາະ ພີ່ນ້ອງ ບໍ່ແມ່ນພະນົມເປນເດີ ພີ່ນ້ອງເອີຍ. ນີ້ແຫຼະຄັບ ຄລິບນີ້ກໍຝາກພີ່ໆນ້າໆທຸກທ່ານ ກົດໄລກົດແຊເນາະ ແຊໄປໃຫ້ຂະເໝນເບິ່ງຫຼາຍໆເນາະ ພີ່ນ້ອງເນາະ ວ່າປະເທດໄທສາມາດດຶງດູດຊາວຕ່າງຊາດເຂົ້າມາທ່ອງທ່ຽວປະເທດໄທໄດ້ສ່ຳໃດ ຫຼາຍສ່ຳໃດເນາະ ພີ່ນ້ອງ. ແຕ່ລະມື້ ແຕ່ລະມື້ ແຕ່ລະເວັນເນາະ ພີ່ນ້ອງ ມື້ໜຶ່ງນີ້ເປັນແຄ່ສະຫຍາມນະ ຄັນຖ້າສະໜາມບິນແຮງໜັກກວ່ານີ້ ພີ່ນ້ອງເອີຍ. ນີ້ ໂອ້ ມີຄົບເບິດເນາະ. ໂອ້ ນີ້ແຫຼະ ບ່າວສົມໝາຍຢູ່ປະເທດໄທ ກໍຕ້ອງຊື່ນຊົມປະເທດໄທເນາະ ພີ່ນ້ອງ. ຖ້າໃຫ້ບ່າວສົມໝາຍໄປຊື່ນຊົມປະເທດຂະເໝນນີ້ ກໍຄືຊິບໍ່ແມ່ນເນາະ ພີ່ນ້ອງເນາະ ເພາະວ່າຂະເໝນບໍ່ ເຮົາເວົ້າຫຍັງບໍ່ເປັນເນາະ ເວົ້າພາສາເພິ່ນບໍ່ເປັນ ເວົ້າພາສາຂະເໝນບໍ່ເປັນ ແລະ ບໍ່ຮູ້ວ່າເຂົາເວົ້າຫຍັງແດ່ ພາສາຂະເໝນນີ້ເນາະ. ນີ້ແຫຼະຄັບ ຄລິບນີ້ກະບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ມື້ນີ້ກະເປັນມື້ວັນທີ 13 ເນາະ ພີ່ນ້ອງເນາະ. ມື້ອື່ນກະຈະເປັນ 14 ກຸມພາເນາະ ພີ່ນ້ອງ ເພາະວ່າເພິ່ນຕຽມຈັດງານໄວ້ເນາະ ພີ່ນ້ອງ ນີ້ເນາະ ຈັດງານໄວ້ວັນທີ 14 ກຸມພາເນາະ ພີ່ນ້ອງເນາະ. ກະປີນີ້ກະປີມ້າເນາະ ພີ່ນ້ອງ ປີມ້າເນາະ ພີ່ນ້ອງເນາະ ນີ້ເນາະ. 14 ກຸມພານີ້ຄົນຫຼາຍກວ່ານີ້ແນ່ນອນ ພີ່ນ້ອງ. ໜ້າຈະມີຄອນເສີດພ້ອມເນາະ ພີ່ນ້ອງເນາະ ນີ້ເນາະ. ເວທີຄອນເສີດເພິ່ນກະຢູ່ປະມານນີ້ເນາະ. ນີ້ຄືສະຫຍາມເນາະ ພີ່ນ້ອງ ສະຫຍາມເມືອງຍິ້ມເນາະ ດີກວ່າປະເທດຂະເໝນຕັ້ງເຍອະເນາະ. ໂອ້ໂຫ ເນາະ ພີ່ນ້ອງ. ເອົາ ຄລິບນີ້ບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ຝາກອີກລອບໜຶ່ງເນາະ ພີ່ນ້ອງ ຝາກກົດໄລກົດແຊໄປໃຫ້ຂະເໝນເພິ່ນໄດ້ເຫັນເນາະ ວ່າປະເທດໄທມີດີທຸກຢ່າງ ບໍ່ແມ່ນຂະເໝນເນາະ ພີ່ນ້ອງເນາະ. ເອົາ ຄລິບນີ້ກໍຊິຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.